ຖ່າຍຈົນແບບສຸດບໍ່ເນາະ ເພາະວ່າມັນກໍອາດຈະມີແບບບາງຊ່ວງທີ່ເຮົານອນເນາະ ກໍອາດຈະບໍ່ໄດ້ຖ່າຍຊ່ວງທີ່ມັນຈອດຈັ່ງຊີ້ນະເນາະ ຈະໄດ້ຖ່າຍບາງບ່ອນບາງພື້ນທີ່ໃຫ້ທຸກຄົນໄດ້ເບິ່ງເນາະ. ຕອນນີ້ເຮົາກໍຂຶ້ນມານັ່ງຢູ່ລົດໄຟແລ້ວຮຽບຮ້ອຍແລ້ວ ທຸກຄົນກໍກຳລັງເກັບເຄື່ອງເກັບຂອງກັນເນາະ. ຮູ້ສຶກວ່າຂາຂຶ້ນຈາກກຸງເທບນີ້ບໍ່ຫຼາຍເລີຍເນາະ ແຕ່ວ່າຕາມໄລຍະທາງນີ້ກໍຈະມີຄົນຂຶ້ນແລ້ວກໍຄົນລົງດ້ວຍ ຄົນລົງນຳແດ່ເນາະ. ດຽວມາເບິ່ງກັນວ່າຈະເປັນແບບໃດເນາະ ດຽວຕິດຕາມຊົມກັນທຸກຄົນ. ຄົນບໍ່ແອອັດຄືຕອນມາ. ເອີ ຄົນເລີ່ມອອກແລ້ວ ເລີ່ມອອກແລ້ວ 9 ໂມງ 25 ເນາະ ອອກ. ບັນຍາກາດຕອນຄ່ຳຂອງກຸງເທບ. ຈາກທີ່ເຮົາຂີ່ກາຍມາເມື່ອກີ້ນີ້ ກໍຈະມີສອງຫາສາມສະຖານີເນາະ ທີ່ຄັນຖ້າເຮົາເຂົ້າມາເນາະ ເພິ່ນຈະໄດ້ຈອດເນາະ ເພາະວ່າກ່ອນທີ່ຈະຮອດນີ້ ເພິ່ນກໍຈອດຫຼາຍໆເລີຍເນາະ. ນີ້ສະໜາມບິນດອນເມືອງນະທຸກຄົນເນາະ ສະໜາມບິນດອນເມືອງ ອັນນີ້ເຮົາມາສະໜາມບິນດອນເມືອງ. ຂາອອກນີ້ບໍ່ຄ່ອຍໄດ້ຈອດເລີຍເນາະ ແຕ່ຂາກັບນີ້ຈອດຫຼາຍແຮງ. ສະໜາມບິນດອນເມືອງ ເພິ່ນຈັ່ງແຕ່ອອກມາ ເພິ່ນຫາກະຈອດສະຖານີທຳອິດເນາະ. ບ່ອນຈອດລົດຢູ່ສະໜາມບິນ. ນີ້ຈະເປັນສະຖານີທີສອງເນາະ ສະຖານີລັງສິດເນາະ ທີ່ເພິ່ນຈອດ ສະຖານີລັງສິດ. ໂດຍສານຂຶ້ນມາ ຂຶ້ນມາໃໝ່ເລື້ອຍໆເນາະ. ຕອນນີ້ເພິ່ນກໍມາຈອດອີກສະຖານີເນາະ ເປັນສະຖານີທີສາມເນາະ ສະຖານີລາຊະທານີເນາະ ລາຊະທານີ ສະຖານີລາຊະທານີເນາະທຸກຄົນເນາະ. ກະເພົາໄກ່ໄຂ່ດາວຄັບ. ແຕ່ລະສະຖານີມັນກໍຈອດປະມານ 5 ນາທີ ຕາມທີ່ເຮົາຂີ່ມາ. ສະຖານີນີ້ວ່າມີລົດເມຈອດຫຼາຍ ລົດເມເກົ່າ ລົດແບບທີ່ໃຊ້ງານບໍ່ໄດ້ແລ້ວນະ ມັນກະຢູ່ການ ບາງຂະບວນກະໜ້າຈະຢູ່ໃນລະຫວ່າງການສ້ອມແຊມເນາະ ແຕ່ວ່າສ່ວນຫຼາຍກະຈອດປະໄວ້ນີ້ດົນແລ້ວ ຕາມທີ່ເບິ່ງ ໜ້າຈະບໍ່ໄດ້ໃຊ້ງານ. ຈອດອີກແລ້ວເນາະ ປະມານ 10 ປາຍນາທີ 10 ປາຍ 20 ນາທີ. ຈອດອີກແລ້ວທຸກຄົນ ຍັງບໍ່ຮອດຈັກເທື່ອ. ນີ້ເນາະ ຄິດວ່າຊິມີອັນແກ້ວຢູ່ນີ້ ບໍ່ແມ່ນເນາະ ສາມາດແນມເຫັນໄດ້ເນາະ. ອັນນີ້ສະຖານີຊ່ອງໃຕ້ ຊ່ອງໃຕ້ ສະຖານີຊ່ອງໃຕ້ທຸກຄົນ. ສະບາຍດີທຸກຄົນ ອ້າຍ ນອນ ໂດນ ສະຊິຟື້ນນະທຸກຄົນ ແບບເມື່ອຍແຮງນະ. ຕອນນີ້ເຮົາອອກຈາກສະຖານີອຸດອນມາແລ້ວເນາະ ສະຖານີນາໂພ ກາຍສະຖານີນາໂພມາແລ້ວເນາະ. ບໍ່ຮູ້ວ່າເພິ່ນຈະຈອດໃສນະນີ້ເນາະ. ນີ້ກໍເປັນບັນຍາກາດຕາມຂ້າງທາງຕອນເຊົ້າເນາະທຸກຄົນເນາະ. ບັນຍາກາດກໍຈະປະມານນີ້. ຕອນນີ້ເຮົາຢູ່ສະຖານີນາທານະທຸກຄົນເນາະ ສະຖານີນາທາ ສະຖານີນາທາ. ຕອນນີ້ເຮົາຮອດສະຖານີໜອງຄາຍກັນແລ້ວນະທຸກຄົນເນາະ ກຳລັງຈະລົງຈາກເຄື່ອງ. ວຽງຈັນ ວຽງຈັນ ຄຳສະຫວາດນະຄັບ ລົງມາ ລົງມາ. ຄົນມາຫຼາຍເດ້ ບໍ່ທຳມະດາເດ້. ຄົນມາ ຄົນໄປວຽງຈັນນີ້ ຄົນໄປທ່ຽວວຽງຈັນກັນຫຼາຍເຕີບເດ້. ພໍດີ 8 ໂມງຕົງເນາະ ມາຮອດສະຖານີໜອງຄາຍ. ທຸກຄົນ ຫຼັງຈາກຈ້ຳພາສປອດແລ້ວ ແລ້ວກະກຳລັງຊິຂຶ້ນລົດໄຟຂອງເຮົາຊິອອກຫັ້ນ 8 ໂມງ 35. You have to get this train, please go to train in platform 1 in the north side. Thank you. ที่ถอยรอส่วนหนึ่งส่วนในอำนาจตัวรถ ขณะขบวนรถวิ่ง ท่านอาจจะได้รับอันตรายร้ายแรงได้ ขอบคุณ ด้านบนรถนะครับ บนขบวนรถข้างหน้าต่างนะครับ คันที่กลับไปลาว สปป ลาว ห้าตู้นะครับ คันสุดท้ายคันที่ห้า คันที่สามนะครับ คันที่สอง เดินให้ลงไปที่นะครับ ตรงกลางตู้นะครับ ເຂົ້າມາແລ້ວ ຕູ້ຄັນທີສີ່. ຈ້ຳພາສປອດກໍແປັບດຽວໄວຂະໜາດເນາະ ຄົນບັກຫຼາຍໆ ເພິ່ນ ເຂົາເຈົ້າເຮັດໄວຂະໜາດ. ໜ້າຈະສີ່ຕູ້ບໍ ສີ່ຕູ້ ທີ່ປະຈຳຢູ່ເນາະ. ໄວ ຄົນບັກຫຼາຍໆນະທຸກຄົນ. ອາຫານເນາະ ກາເຟເນາະ ເລກກໍມີ ອາຫານກໍມີ ນ້ຳ. ແຕ່ວ່າຈະລົງມາເບິ່ງເນາະ ວ່າເພິ່ນຂາຍອີ່ຫຍັງກັນແດ່ເນາະ ຢູ່ນີ້ເນາະ. ໂອ້ ຄົນຊື້ກິນຫຼາຍເດ້ນີ້. ຂາໄກ່ ໝີ່ ກາເຟ. ນີ້ໄງ ອັນນີ້ຢູ່ໃນ ຄົນຊື້ ໄມ້ກົມໆ ນັ້ນແຫຼະ ອັນນີ້ໄມ້ໜຶ່ງ ໄມ້ປີ້ງໄກ່ໄມ້ໜຶ່ງ. ໂອ້ ຂາຍດີຂະໜາດເນາະ ວັນນີ້ນະ ຂາຍເຂົາເອົາມາຢືນລຽນກັນນີ້ເນາະ ຂາຍເນາະ ອັນນັ້ນນະ ແຖວນັ້ນເຂົາເຈົ້າບໍ່ມາຢືນຢູ່ນີ້ເນາະ ຄັນເອົາມາຢືນນີ້ກໍຄືຊິໄດ້ເນາະ ຂາຍ ຍັງມີເວລາຢູ່ 10 ປາຍນາທີເນາະທຸກຄົນເນາະ 35 ລົດຈຶ່ງອອກເນາະ ລົດໄຟຈຶ່ງອອກ ກໍຍັງມີເວລານັ່ງກິນອີ່ຫຍັງກ່ອນ ຫຼືວ່າບາງຄົນກໍອາດຈະກິນຢູ່ໃນລົດເນາະ. ສ່ວນຫຼາຍນີ້ກໍກາເຟນຳເປັນຫຼັກເນາະ ກິນຮອງທ້ອງ ແລ້ວກໍກິນແບບອັນນັ້ນໄວ້ກ່ອນເນາະ. ຜູ້ໃດກໍຫິ້ວກາເຟ ຕອນເຮົາມາ ເຮົາໄປກິນເຂົ້າຢູ່ຫັ້ນເນາະທຸກຄົນ. ໄປຕາມທາງ ຕອນນີ້ກຳລັງຂີ່ລົດຂ້າມຂົວໄປເນາະທຸກຄົນ. ນ້ຳຂອງ. ເຂົ້າລາວປຶບນີ້ແມ່ນເຫັນໂຕໜັງສືຈີນປັບເລີຍ. ທະນາຄານສີຂຽວ ເສີມສ້າງຄວາມຍືນຍົງເພື່ອໂລກທີ່ສວຍງາມ. ມາແລ້ວ ຂ້າມນ້ຳຂອງມາແລ້ວທຸກຄົນ ຮອດບ້ານເຮົາແລ້ວ. ໂອ້ ລົດສີດນ້ຳ. ລົດນ້ຳ ນ້ຳເປັນຫຍ້າ. ໄປຕັດນ້ຳ. ສະຖານີທ່ານາແລ້ງ. ຄືຄ່ອຍຂີ່ແທ້ເນາະ. ຈັກໜ້ອຍຈະເຫັນຕູ້ ພວກຕູ້ຄອນເທນເນີໄດ້ລະ ພວກເຂົາເຈົ້າມາສົ່ງພັດສະດຸຂ້າມປະເທດ ຫຼືວ່າເອົາເຂົ້າມາພາຍໃນປະເທດ ກໍຈະຢູ່ບ່ອນນີ້ເນາະ ຈຸດສຸມມັນເນາະທຸກຄົນເນາະ. ທ່ານາແລ້ງ. ຕູ້ຄອນເທນເນີ. ໂອ້ ຫຼາຍປະເທດເຕີບເລີຍນີ້ ຕາມເບິ່ງຕູ້ຄອນເທນເນີນີ້ ແຕ່ຫຼັກໆກໍຈີນຫຼາຍ. ຮອດສະຖານີແລ້ວເນາະທຸກຄົນເນາະ ບ້ານຄຳສະຫວາດ. ຜູ້ຄົນກຳລັງເອົາເຄື່ອງກັນລົງ. ຄົນເຮົາກະມາຮອດສະຖານີ ແລ້ວກະກຳກາແລ້ວເປັນທີ່ຮຽບຮ້ອຍເນາະ ແລ້ວກະເສຍຂາເຂົ້າຂາອອກກໍຕ້ອງເສຍ 10,000 ເນາະ ຝັ່ງລາວ ຝັ່ງໄທກໍບໍ່ໄດ້ເສຍຈັກກີບເລີຍເນາະ ມີແຕ່ຝັ່ງລາວເຮົານີ້ແຫຼະເສຍເນາະ. ເນາະ ສຳລັບຄລິບວິດີໂອຕາມໄລຍະທາງທີ່ເຮົາມາກໍຈະປະມານນີ້ທຸກຄົນ ອາດຈະໄດ້ຖ່າຍແດ່ບາງບ່ອນ ບາງບ່ອນກໍບໍ່ໄດ້ຖ່າຍເນາະ ເພາະເຮົາກໍພັກຜ່ອນເນາະ. ໂອ້ ຮູ້ສຶກວ່າເມື່ອຍນະ ຂາມານີ້ກໍເມື່ອຍແຮງເນາະ. ເນາະ ໂອເຄ ສຳລັບຄລິບວິດີໂອນີ້ເຮົາກໍຈະຂໍຈົບຄລິບພຽງສ່ຳນີ້ທຸກຄົນ ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປເນາະ ແລ້ວເຈີກັນຄລິບໜ້າທຸກຄົນເນາະ. ບາຍບາຍ.